ຜົນງານເພງນີ້ແມ່ນເປັນຜົນງານເພງທີ່ເຮົາປ່ອຍອອກມາໄດ້ດົນບໍ່? ຫາກໍປ່ອຍໄດ້ປະມານເດືອນໜຶ່ງ. ເດືອນໜຶ່ງບໍ? ແລ້ວຜົນງານເພງນີ້ກະແສຕອບຮັບເຮົາເປັນຈັ່ງໃດ? ສຳລັບເພງນີ້ກະແສຕອບຮັບດີຫຼາຍເນາະ. ເຈົ້າ. ຍອດວິວກໍຂຶ້ນຫຼາຍ. ຍອດວິວຂຶ້ນຫຼາຍບໍ? ຍອດອື່ນໃດ ຍອດໄທ ຍອດຫຍັງຂຶ້ນບໍ່? ບໍ່ຂຶ້ນບໍ? ໄດ້ຍິນຜູ້ຄົນເຂົາວ່າອ້າຍພີເຄສາວລາວກໍຮ້ອງສຽງດີ ພໍເຂົ້າໄປແຂ່ງກະຕົກຮອບອີ່ຫຼີ ພໍເຂົ້າໄປແຂ່ງກະຕົກຮອບອີ່ຫຼີ ແຕ່ກໍຍັງດີທີ່ລາງວັນສຽງເຫຼືອ ຄວາມກ້າບວກກັບຄວາມຝັນ ໄດ້ສູ້ບາກບານບົນຫົນທາງແສງສີ ໄດ້ມາແຂ່ງ ໄດ້ອອກທີວີ ໄດ້ມາແຂ່ງ ໄດ້ອອກທີວີ ໃຫ້ນ້ອງຟ້າຄົນນີ້ມີຊື່ສຽງໃນວົງການ. ເຈົ້າ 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 ທາງນ້ອງຊາລອດເອງເດ? ມາເພງຂອງເພງນີ້ກໍຖືວ່າທຸກຄົນກໍຮູ້ ໝູ່ແຕ່ລະຄົນເຂົາເຈົ້າ ຮູ້ແລ້ວແມ່ນບໍ່? ນີ້ແຫຼະຄືນາງຟ້າສາວລາວຕົວ ທີ່ລົງມາແຕ່ສວງສະຫວັນ ແລ້ວລົງມາຈຸຕິຢູ່ທີ່ດິນແຫ່ງນີ້. ປັດຈຸບັນນີ້ເຮົາປະກອບອາຊີບຫຍັງ? ປັດຈຸບັນແມ່ນເຮັດເສີມສວຍ. ເສີມສວຍ ສາມາດໄປເສີມສວຍໄດ້ເບິ່ງຈາກສີໜ້າຂອງຊ່າງເສີມສວຍຂອງເຮົາເນາະ. ອັນນີ້ ຄວາມກ້າບວກກັບຄວາມຝັນ ໄດ້ສູ້ບາກບານບົນຫົນທາງແສງສີ ໄດ້ມາແຂ່ງ ໄດ້ອອກທີວີ ໄດ້ມາແຂ່ງ ໄດ້ອອກທີວີ ໃຫ້ນ້ອງຟ້າຄົນນີ້ມີຊື່ສຽງໃນວົງການ. ອາຊີບເປັນຊ່າງເສີມສວຍ ຢາກກິນສັກຖ້ວຍຂອງສາວບ້ານນອກ ອາຊີບແປງໜ້າຂາວບໍ່ ເພາະບ້ານທີ່ຫຼໍ່ມາດັດແປງເປັນຊົງ ຈົນອີ່ແມ່ນ້ອງເອີງາມແທ້ງາມວ່າ. ເຈົ້າ ສຳລັບນ້ອງຟ້າກໍຂໍຝາກຜົນງານຊິງເກິນໃໝ່ເນາະ ຕາມຕົວລົງເນາະ ຂໍຝາກແຟນເພງ ກົດໄລກົດແຊໃຫ້ນ້ອງຟ້າແດ່. ເຈົ້າ ແລ້ວກໍຂໍກຳລັງໃຈຈາກມິດຮັກແຟນເພງທຸກໆຄົນ. ເອົາ ຂໍສຽງຕົບມືແດ່. ຂໍຂອບໃຈຫຼາຍໆ ຂໍຂອບໃຈຫຼາຍໆ ເຈົ້າ. ຢ່າສູ່ຫຼົງ.